າມສາມາດລ້ວນໆເລີຍ ທັງກ້ວຍທັງປີ. ໂອ້ໂຫ ສຸດຍອດ. ເບິ່ງພີ່ນ້ອງເບິ່ງເອົາ ໂອ້ໂຫ ຕາມຕູ້ເຂົາ ໂອ້ໂຫ ຄວາມສາມາດລ້ວນໆ. ດູພີ່ນ້ອງດູ ມໍເຕີໄຊເດ້ນະ ບໍ່ແມ່ນຊາເລັ້ງເດ້ນະ. ໂອ້ໂຫ ສຸດຍອດ. ໄປພີ່ນ້ອງໄປ. ດູດິ ດູດິ ສອງ ສີ່ ຫ້າເຄືອ ແລ້ວກະຊ່ວງຂ້າງລ່າງກໍຈະເປັນປີອີກ. ອ້າຍ ສຸດຍອດອີ່ຫຼີພີ່ນ້ອງເອີຍ. ຂ້າງໜ້າອີກເທົ່າໃດຫະ? ຂ້າງໜ້າກໍສີ່ ໂອ້ໂຫ ຂ້າງໜ້າກໍສີ່ເຄືອ. ຄວາມສາມາດລ້ວນໆ ພີ່ນ້ອງເອີຍ ຄວາມສາມາດລ້ວນໆ. ຄັນໃຫ້ເຮົາລອງຂັບ ມັນກໍຈະບໍ່ໄຖລົງຂ້າງຄອງ. ຄວາມຊຳນານເນາະ ພີ່ນ້ອງເນາະ. ຕອນນີ້ເຮົາກໍຮອດບ້ານເຟືອງເນາະ ຊິຮອດຊາຍແດນແລ້ວ. ດຽວຂຶ້ນໄປບົນພູເຂົາກໍມີແຕ່ກັງຫັນລົມ ກໍມີຊ່ວງປິດໄວ້ຄືກັນເນາະ ກັງຫັນລົມກັນນະ. ຫັ້ນນະ ເຂົາປິດໄວ້ຢູ່ບົນພູເຂົາ. ບັນຍາກາດຢູ່ບ້ານເຟືອງເນາະ ໃກ້ຊິຮອດແດນສະຫວັນແລ້ວ. ຮອດແລ້ວ ແດນສະຫວັນ ດິນແດນຂອງຄົນຮັ່ງມີ ແມ່ນບໍ່ທຸກຄົນ? ເສຍແຟນທີ່ແດນສະຫວັນ ເພງຂອງສິງ ວໍລະເດດ. ຄຳສະຫວ່າງ ລາວຮ້ອງໄວ້ ເສຍແຟນທີ່ແດນສະຫວັນ. ຮອດແລ້ວທຸກຄົນ ຮອດແລ້ວ ບ້ານແດນສະຫວັນ ຊາຍແດນລາວບາວເດີທຸກຄົນເດີ. ເກັບພາບບັນຍາກາດມື້ກີ້ນີ້ເນາະ ເຫັນອັນລົດມໍເຕີໄຊທີ່ວ່າເຂົາເອົາກ້ວຍໄປຂາຍຊາຍແດນຫັ້ນແຫຼະ. ເຈົ້າຄວາມສາມາດສະເພາະຕົວເນາະ ເຈົ້າເອົາໄມ້ຄາດເບາະທາງຫຼັງ ແລ້ວກໍໃສ່ເຄືອກ້ວຍເນາະ ສີ່ເຄືອຫ້າເຄືອໄດ້ເສີຍ. ໂອ້ ນີ້ຊ່ວງນີ້ພໍດີລົດບັນທຸກກຳລັງອອກມາແຕ່ຊາຍແດນ ແຕ່ຊ່ວງຫຼັງໆມານີ້ບໍ່ຄ່ອຍມີລົດສວນມານະ. ຫຼັງແລ້ວ ເລີ່ມແລ້ວນີ້ ໂມງເຂົ້າການແລ້ວເດ້ 7 ໂມງປາຍແລ້ວ 7 ໂມງ 49. ນີ້ ບ້ານແດນສະຫວັນ ນ້ອງໆກຳລັງໄປໂຮງຮຽນ. ຮອດຈຸດໝາຍທີ່ພັກ ເຮົາກໍຊິແວະພັກຫ້ອງສາກ່ອນ ໄປຫາກິນເຂົ້າກິນນ້ຳກ່ອນທຸກຄົນເດີ. ບ້ານແດນສະຫວັນ ມາຮອດກໍຊິເຫັນໂລດ ອົງພະຮູບ ພະພຸດທະຮູບອົງໃຫຍ່ເນາະ ພີ່ນ້ອງເນາະ. ຈະເຫັນເພິ່ນຫັນຫຼັງມາ ປິ່ນໜ້າໄປທາງທິດຕາເວັນອອກ ໄປທາງຊາຍແດນພຸ້ນແຫຼະ. ກັງຫັນລົມຢູ່ເທິງເຂົາກໍຢູ່ແດນຫວຽດນາມເນາະ ຢູ່ພື້ນທີ່ຂອງປະເທດຫວຽດນາມ. ທະລຸວົງໃຫຍ່ ລົດເມສະຫວັນເມືອງຫວີ ຫຼື ສະຫວັນຊາຍແດນ. ຮອດແລ້ວ ຊຸມຊົນບ້ານແດນສະຫວັນ 7 ໂມງ 50 ຊິຮອດ 8 ໂມງແລ້ວ. ຕະຫຼາດຄືຊິວາຍແລ້ວແຫຼະ ເລາະຕະຫຼາດຢູ່ດຽວນີ້. ໂອເຄ ຈຶບ ຈຶບ ໂອ້ຍ ໂກດັງ ອີ່ຫຍັງເຂົາເຈົ້າສັກຢ່າງນີ້ແຫຼະ. ຈອດລົດ ຂໍຢືມກະແຈນຳພໍ່ໃຫຍ່ແດ່ ກະແຈກໍຢູ່ລົດອີກຄັນໜຶ່ງ. ໂອເຄທຸກຄົນ ມາມືດຕຶບແລ້ວບາດນີ້.